ຍ່າງລອບໆເນາະ ທ່ານຜູ້ຊົມເນາະ. ມາທ່ຽວຖ້ຳຊ້າງເນາະ ມາທ່ຽວຖ້ຳຊ້າງ ຖ້ຳຊ້າງ ຖ້ຳປາຜາຫັ້ນລະ ປາຜາປາເສື່ອມ. ໄດ້ຍ່າງເລາະຢູ່ພາກລຸ່ມນີ້ເດີ ພາກລຸ່ມມັນຊິມີເຮືອ ມີເຮືອແຕ່ສະໄໝ ຈັກສະໄໝໃດເນາະ ເພາະວ່າບໍ່ມີໃຜຮູ້ຈັກ ເພາະວ່າມັນມີປີ 1900 ເທົ່າໃດ ຢູ່ປະເທດເພື່ອນບ້ານເຮົາຄືປະເທດໄທນະ ມັນເກີດມາຫຍັງຄື້ນສຸລິນິບໍ ມາຫຍັງຄື້ນຫຍັງອັນນັ້ນນະ ພໍ່ບ້ານພໍ່ເລາະເວົ້າບໍ່ເປັນ. ຢູ່ແຕ່ພຸ້ນລະ ນ້ຳມັນຖ້ວມບ້ານຖ້ວມເມືອງເນາະ ກົກໄມ້ກົກຕອກພະຈັງກະຫັກຫັ້ນແຫຼະ. ຢູ່ພີ້ລະມັນຊິເປັນນ້ຳໃນຍວກ ຍວກປົວ ຍວກປົວຈົນວ່າ ປາກົດວ່າຜາໂນນນີ້ຖະຫຼົ່ມລົງ ແລ້ວກໍໄດ້ມາເຫັນເຮືອເນາະ ໄດ້ມາເຫັນເຮືອ ແລ້ວກໍບໍ່ເຫິງດອກ ມັນຍວກນັ້ນຢູ່ປະມານຊົ່ວໂມງໜຶ່ງນັ້ນລະ ຫຼືວ່າບໍ່ຮອດກໍໜ້ອຍໜຶ່ງ ເພາະວ່າອັນນີ້ລະ ອັນທ່ານສີນົງເພິ່ນເລົ່າປັນຟັງ ທ່ານສີນົງກັບພໍ່ບ້ານພໍ່ເລາະເລີຍລະສະໜິດສະໜົມດຽວ ມາກິນເຂົ້າເຊົາເຮືອນ ດຽວປັດຈຸບັນນີ້ເພິ່ນໄດ້ເສຍຊີວິດແລ້ວ ເພິ່ນໄດ້ເລົ່າປັນຟັງໝົດທຸກສິ່ງທຸກຢ່າງ. ມາແປກແນວໃດ ຢູ່ແຕ່ປະເທດລາວເຮົາພີ້ເນາະ ໄກດຽວຕັ້ງເທົ່າໃດກິໂລແມັດ. ອັນນັ້ນ ເຂື່ອນສຸລິນິນະ ກໍຢູ່ພາກໃຕ້ພຸ້ນລະຫວາເນາະ ພາກໃຕ້ຂອງປະເທດໄທ. ມັນກ່ຽວໂຍງແນວໃດ ຈະວ່າມາຍວກຢູ່ພີ້ຫັ້ນລະ ນ້ຳຈະເປັນໂປ້ເລີຍນະ ຍວກ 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 ຟອງນ້ຳມັນບໍ່ໄດ້ເວົ້າເລີຍ ບຶ້ມ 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 ປາກົດວ່າເຫັນເຮືອໄຫຼອອກມາ ແລ້ວກໍໜ້ອຍໜຶ່ງ ແລ້ວກໍມັນກໍເຊົາ ປະມານຊົ່ວໂມງໜຶ່ງ ເພິ່ນວ່າ ທ່ານສີນົງ. ອັນນີ້ລະມາເວົ້າຕໍ່ໃຫ້ທ່ານຜູ້ຊົມຮູ້ເຫັນ ພໍ່ບ້ານພໍ່ເລາະກໍບໍ່ໄດ້ຫາເວົ້າຫາວ່າເດີ. ທ່ານສີນົງນັ້ນລະ ເພິ່ນກໍເປັນຜູ້ໜຶ່ງ ແຕ່ວ່າເຖົ້າຮັກບ້ານຮັກເມືອງ ເພິ່ນເປັນຜູ້ເຫັນຖ້ຳອັນນີ້. ກ່ອນຊິເຫັນເພິ່ນກໍເຫັນເຈຍບິນອອກ ເພິ່ນວ່າ ເພິ່ນລະແຂນເຄືອຂຶ້ນ ອັນເດ ເຄືອອັນນີ້ລະ ນີ້ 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 ເດີ ເດີ ນີ້ ເຄືອນີ້ລະເດີ ນີ້ ເດ ເດ ມັນມີເຄືອນີ້ຮະ. ເພິ່ນລະແຂນເຄືອຂຶ້ນ ຂຶ້ນໄປຂຶ້ນເຫັນວ່າ ຈະຈົນຢາກລົ້ມທັງຫງາຍ ເພິ່ນວ່າ ມາຕື່ນເຕັ້ນ ເຫັນພະເຕັມເທືອກເລີຍ 300 ປາຍອົງ. ອັນນັ້ນມັນເປັນຄືແນວນັ້ນ ປະຫວັດສາດຕຳນານເນາະ ແຕ່ວ່າໃຫ້ທ່ານຜູ້ຊົມມາ ອັນນີ້ນະມັນເປັນ ຊິບັນລະຍາຍໃຫ້ທ່ານຜູ້ຊົມຟັງເນາະ. ອັນນີ້ມັນເຂົາຮ້ອງວ່າຫີນຕັ້ງ ຫີນຕັ້ງ ຫີນຕັ້ງ ຫີນຕັ້ງນີ້ຖືວ່າມັນບໍ່ແມ່ນວ່ານັ້ນເດີ ມັນບໍ່ແມ່ນວ່າຫີນຕັ້ງຊື່ໆເດີ. ມັນມີຕຳນານຢູ່ແຄວ້ນນີ້ວ່າຊັ້ນຊະ ແຄວ້ນນີ້ ເຂດນີ້ ເຂດຕຳບົນນາຄາງຊ້າງນະ ແປວ່າມັນເຂດຂອງເຂື່ອນຊ້າງ ເຂື່ອນຊ້າງຂອງພະຍາສີໂຄດ. ແຕ່ຄາວສະໄໝພະຍາສີໂຄດຍັງມີຊີວິດຢູ່ເນາະ. ອັນນີ້ລະຕາມບອກເລົ່າລຸ້ນຕໍ່ລຸ້ນມາເນາະ ຜູ້ເຖົ້າຜູ້ແກ່ຢູ່ບ້ານນາຄາງຊ້າງນີ້ລະ ຊື່ເພິ່ນກະທ່ານສີນົງ ດຽວນີ້ເພິ່ນເສຍຊີວິດແລ້ວ. ເພິ່ນລະເລົ່າໃຫ້ຟັງ ເພິ່ນກະໄດ້ຍິນພໍ່ແມ່ເລົ່າໃຫ້ຟັງ. ຫຼັກອັນນີ້ລະຖືວ່າເພິ່ນເວົ້າວ່າຜາຕັ້ງ ຜາຕັ້ງ ນີ້ໆ ຜາຕັ້ງອັນນີ້ ຫຼັກອັນນີ້ລະ ເພິ່ນເວົ້າວ່າຫຼັກບ່ອນເພິ່ນຜູກຊ້າງ ຊ້າງເພິ່ນຫັ້ນນະເນາະ ມັນຫຼາຍໂຕ ຄືແຕ່ເຮົາລ້ຽງງົວລ້ຽງຄວາຍນີ້ລະ ເຮົາຕ້ອງຜູກຕ້ອງເລີ່ມ. ອັນນີ້ລະເພິ່ນເວົ້າວ່າຜາຕັ້ງ ອັນນີ້ລະຖືວ່າຫຼັກຊ້າງ ຫຼັກຊ້າງ ເຂື່ອນຊ້າງ ແປວ່າຊ້າງເພິ່ນຢູ່ໃນບໍລິເວນນີ້. ແລ້ວເພິ່ນຈັ່ງວ່າມາໃສ່ຊື່ບ້ານ ແລ້ວຈະບ້ານນາຄາງຊ້າງ ບ້ານນາຄາງຊ້າງ ກໍຄືຊິແມ່ນຊ້າງຕາຍຢູ່ຫັ້ນລະເນາະ. ມາຮອດສາມແຍກແລ້ວເດີ ມາຮອດສາມແຍກໄປຖ້ຳປາເສື່ອມ ຖ້ຳປາຜາ. ໄປທາງນີ້ລະ ມີສອງບ່ອນ ແຫຼ່ງທ່ອງທ່ຽວເນາະ ຖ້ຳປາຜາກັບຖ້ຳປາເສື່ອມ. ຄັນລະໄປທາງພີ້ ຊື່ໄປພີ້ເລີຍລະ ມັນຫາທາດເມືອງພອນກັບຖ້ຳພະຈັນເນາະ ຫຼືວ່າໄປຂຸນນ້ຳໂດນ. ມີສາມບ່ອນທາງນີ້ ແຍກໄປທາງນີ້ລະ ສາມແຍກ ອັນນີ້ໄປນີ້ລະສອງ. ມາຮອດ ມາຮອດແລ້ວເດີ ທ່ານຜູ້ຊົມເອີຍ. ມາຮອດແລ້ວ ຖ້ຳປາເສື່ອມ ບຶງໜອງເທົາ ພູຊ້າງເນາະ. ມີຫຼາຍອັນຫຼາຍຢ່າງ, ໜຶ່ງ ພູຊ້າງ, ສອງ ບຶງໜອງເທົາ, ສາມ ຖ້ຳປາເສື່ອມ. ຖ້າຜູ້ໃດມາຮອດແລ້ວລະ ໄດ້ທ່ຽວໄດ້ຊົມເນາະ, ໄດ້ທ່ຽວໄດ້ຊົມສາມຢ່າງເດີ. ນີ້ລະ ອັນນີ້ນະ ມັນເພິ່ນເຮັດຮູບວາດໄວ້. ອັນນີ້ລະຣີວິວທ່ຽວລາວເນາະ. ອັນນີ້ລະເປັນຢູ່ໃນຖ້ຳເດີ. ອັນນີ້ລະ ອັນນີ້ລະໃນຖ້ຳ ມີສີສົດງົດງາມ. ສີແບບໃດກໍມີ ມີໝົດເນາະ, ມີນ້ຳມີໃນ. ເພິ່ນວ່າຣີວິວທ່ຽວລາວ ກຳລັງມີຊື່ສຽງໂດ່ງດັງຢູ່ໃນປັດຈຸບັນນີ້ເນາະ. ມາ ເລີ່ມເຂົ້າຖ້ຳລະ ເລີ່ມເຂົ້າຖ້ຳລະ ເລີ່ມເຂົ້າຖ້ຳແລ້ວ ຮອດຖ້ຳປາຝາ ຮອດຖ້ຳປາຝາເດ້. ອັນນີ້ກໍຄືວ່າບ່ອນເພິ່ນຂາຍທູບຂາຍທຽນເນາະ, ຂາຍເສື້ອຜ້າ. ຄັນຜູ້ຍິງນະ ເພິ່ນບໍ່ໃຫ້ ເພິ່ນໃຫ້ນຸ່ງອັນນັ້ນເນາະ, ເພິ່ນບໍ່ໃຫ້ນຸ່ງສົ້ງເຂົ້າ. ສະບາຍດີ ສະບາຍດີ ກັບແລ້ວ ກັບແລ້ວເນາະ. ກັບແລ້ວ ກັບແລ້ວ ສະບາຍດີ ສະບາຍດີ ສະບາຍດີ. ຂຶ້ນຖ້ຳກ່ອນ ຂຶ້ນຖ້ຳກ່ອນ. ກຳລັງ ກຳລັງເດີນເທົ້າຂຶ້ນຖ້ຳ ຂຶ້ນຖ້ຳປາຝາ ຖ້ຳປາຝາ ຖ້ຳປາເສື່ອມ. ຮອດແລ້ວ ຮອດແລ້ວເດີ ຮອດຖ້ຳປາຝາແລ້ວ. ຄັນຖ້າມັນບໍ່ຄ່ຳ ປະມານພະເລາະລະຍັງຊິໄປຖ້ຳປາເສື່ອມຕໍ່ເນາະ. ອັນນີ້ລະຮອດກະໂຕຂຸນໜອງປາຝາເນາະ. ອັນນີ້ລະໜອງປາຝາ ໜອງປາຝາ. ແຕ່ກີ້ແຕ່ກ່ອນລະເພິ່ນໃຫ້ເຫັນຢູ່. ສະບາຍດີ ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ມ່ວນບໍ່? ແມ່ນ. ມັນເປັນຂຸນປາຝາ. ແຕ່ກີ້ແຕ່ກ່ອນລະມັນ ຊາວບ້ານເພິ່ນວ່າ ຄັນເພິ່ນຢາກໃຫ້ເຫັນ ເພິ່ນກໍຂຶ້ນມາໃຫ້ເບິ່ງໃຫ້ເຫັນຢູ່. ປັດຈຸບັນນີ້ລະບໍ່ປາກົດເຫັນເນາະ. ປາຝາໃຫຍ່ໃດ໋. ໂອ້ ຢາກວ່າອອກມັນ ຢາກວ່າໜ້າແມັດ. ອັນພູຂຶ້ນມາ ພູຂຶ້ນມາໃຫ້ຄົນເຫັນ ຄົນນັກທ່ອງທ່ຽວມາຫຍັງມາ. ແຕ່ກີ້ຄົນນີ້ ໂອ້ຍ ເຕັມ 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 ເຕັມໄປດ້ວຍ. ອັນນີ້ລະກະໂຕປາກເດີ ປາກ ກະໂຕປາກຂຸນປາຝາ ປາກຖ້ຳ ທາງເທິງພຸ້ນລະມັນເປັນພະພຸດທະຮູບ ເທົ່າໃດ 300 ປາຍອົງເນາະ 300 ປາຍອົງ. ລະຖ້ຳອັນນີ້ລະ ທາງພໍ່ບ້ານພະເລາະຊິພັນລະນາໃຫ້ຟັງເນາະ. ແຕ່ສະໄໝແຕ່ວ່າເພິ່ນພົບເຫັນມາແລ້ວ ແລ້ວກະທາງນັກທ່ອງທ່ຽວເນາະ ທີ່ວ່າເດີນທາງມາຈາກຕ່າງປະເທດ ເພິ່ນກໍໄດ້ຕຽມອຸປະກອນ ມັນມີເຮືອຢາງເດ້ ເພິ່ນເອົາມາເປໃສ່ມານີ້ລະ ເອົາມາລະໃຫ້ປະຊາຊົນ ໃຫ້ປະຊາຊົນພານຳທາງ. ເພິ່ນມີຟືນມີໄຟມີຫຍັງຄົບ ແບບພວກອັນນັ້ນລະ ພວກກະດຳນ້ຳ ອັນຊ່ວຍເຫຼືອຄົນຕິດຖ້ຳຫັ້ນລະເນາະ ປະເພດແບບນັ້ນລະ. ເຂົ້າໄປເປັນຊົ່ວໂມງ 2 ຊົ່ວໂມງ ເພິ່ນເຂົ້າໄປຫາ ຍັງບໍ່ສຸດເພິ່ນວ່າ ຈັກຊິຊອດໃສ່ໃສ. ມີບາງບ່ອນກໍມີນ້ຳ ມີບາງບ່ອນກໍບໍ່ມີນ້ຳ ແລ້ວກໍຍ່າງເອົາ. ມີບ່ອນກວ້າງ ມີບ່ອນຮ່ອມ ໂຖນກວ້າງກວ່ານີ້ກໍມີ ເພາະວ່າອັນນີ້ກໍເປັນບ່ອນກາບບ່ອນໄຫວ້ອີກບ່ອນໜຶ່ງ ອັນຜູ້ຄົນບໍ່ຢາກຂຶ້ນເນາະ ຢາກມາກາບມາໄຫວ້ຢູ່ຊັ້ນລຸ່ມ. ອັນມາກາບມາໄຫວ້ ອັນນີ້ບໍ່ແມ່ນເຮືອນີ້ເດີ ເຮືອປະເພດເຮືອແບບນີ້ລະ ຫາກແຕ່ວ່າມັນເປັນສີດຳແລ້ວ ເພາະວ່າມັນຈົມນ້ຳຫຼາຍປີເນາະ ເປັນພັນປີບໍ່ຈັກລະ ຢູ່ດີໆ ກໍວ່າພູຂຶ້ນມາ ນ້ຳອັນນີ້ຈະແມ່ນພຽງໃດ ຖ້ຳອັນນີ້ມັນຄືຊິລະເບີດລົງນະ ມັນກໍບໍ່ເຫິງດອກ ເພິ່ນເວົ້າໃຫ້ ຊິຢູ່ລາວໆ ປະມານຊົ່ວໂມງໜຶ່ງ ແລ້ວກໍຢຸດໄປ ແຕ່ເຮືອນະກໍຍັງຢູ່. ລັດຄອງເບິ່ງກ່ອນ ທ່ານຜູ້ຊົມເອີຍ. ສາທຸ ສາທຸ. ໂອ້ຍ ລືມເປີດໝວກ ລືມເປີດໝວກ. ສາທຸ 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 ຄຸນພະ ຄຸນທຳ ຄຸນພະພຸດທະເຈົ້າ ຫຼືວ່າເຈົ້າທີ່ເຈົ້າຖານນະນະ ຜູ້ປົກປັກຮັກສາຢູ່ໃນເຂດນ້ຳແດນດິນນີ້ລະ ລູກຫຼານລະມາທ່ຽວ ມາຫຼິ້ນ ມາຊົມ ມາເກັບພາບບັນຍາກາດເນາະ ໃຫ້ຜູ້ຄົນແຂກຕ່າງດ້າວຂ້າວຕ່າງໄກ ໄດ້ຫຼັ່ງໄຫຼມາຮູ້ຈັກ ມາກາບມາໄຫວ້ ຜູ້ຂ້າລະຂໍອະທິຖານວ່າ ຖ້າວ່າຜູ້ຂ້າຊິມີໂຊກມີລາບເນາະ ມີອາຍຸໝັ້ນຂວັນຍືນ ລະຂໍໃຫ້ຄ້ອງນີ້ດັງເນາະ ດັງ ດັງໆ ຫັ້ນລະ ຄັນວ່າຜູ້ຂ້າຫາກຊິມີເຄາະມີເຂັນເນາະ ຊິບໍ່ຢູ່ດີມີແຮງ ຊິທຸກຊິຈົນ ລະຂໍໃຫ້ຄ້ອງນີ້ລະບໍ່ດັງເນາະ ຄັນດັງກໍດັງຄ່ອຍໆ ເນາະ ສາທຸ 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 ລອງເບິ່ງກ່ອນເດີ ເດີ ຍັງດັງຢູ່ ຍັງດັງຢູ່ທ່ານຜູ້ຊົມ ນີ້ ດັງ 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 ອັນນີ້ລະທາງຂຶ້ນເດີ ທາງຂຶ້ນ ທາງເຂົ້າຖ້ຳປາຜາ ທາງຂຶ້ນຖ້ຳປາຜາ ໂອ້ຍ ມີຫຼາຍພັກຫຼາຍຮ້ານ ມີຫຼາຍຈຸດ ຄວາມສູງບໍ່ເວົ້າເລີຍ ຄວາມສູງນີ້ ພໍບ້ານພະເລາະ ບາງເທື່ອອາດຈະບໍ່ໄດ້ເຂົ້າໄປເນາະ ເພາະວ່າມັນຊິຄ່ຳແລ້ວ ທ່ານຜູ້ຊົມເອີຍ ຊິຄ່ຳແລ້ວ ບັດເມືອແລ້ວຢ້ານພໍ່ບ້ານພະເລາະບໍ່ເຫັນຮຸ່ງຕາມທາງ ແລ້ວກໍຊິໄດ້ຖ່າຍໃຫ້ທ່ານຜູ້ຊົມຮູ້ເຫັນອັນນີ້ ແລ້ວກໍຊິໄດ້ກັບເນາະ. ເອົ້າ ການມາເກັບພາບບັນຍາກາດເນາະ ຫຼືວ່າຖ່າຍທຳຖ້ຳປາເສື່ອມ ຖ້ຳປາເສື່ອມ ຫຼືຖ້ຳປາຜາແຫຼະເນາະ ກະທັງເໝິດທັງມວນກະຊິພໍປະມານນັ້ນລະ ເພາະວ່າພໍ່ບ້ານພະເລາະບໍ່ໄດ້ເຂົ້າໃນຖ້ຳເດີ ຂໍອະນຸຍາດນຳທ່ານຜູ້ຊົມ ເພາະວ່າມັນຈະຄ່ອຍຄ່ຳລົງແລງລະ ຢ້ານພໍ່ບ້ານພະເລາະອັນມືດ ຊິໄດ້ລົບລ້າວຕ້າວຂຶ້ນເມືອເນາະ. ຈາກນີ້ໄປກໍຂໍອະນຸຍາດນຳທ່ານຜູ້ຊົມ FC ພາຍໃນ ຫຼືຕ່າງປະເທດເນາະ ຂໍຈົບຄລິບນີ້ໄວ້ພຽງສ່ຳນີ້ ຄັນວ່າສະບາຍດີ ສະຫວັດດີ.